ເອົາ ເປີດພາບມາກະທີ່ເຮືອນຂອງນ້ອງເອງ ມື້ນີ້ກະບໍ່ໄດ້ໄປໃສ. ກ່ອນອື່ນໝົດກະ ກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ກັບຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກະຂໍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ຢູ່ກັບຫຼານສາວ. ສະບາຍດີ ບໍ່ແມ່ນຍົກແນວນັ້ນ. ອ້າວ ເກັບ ຈັບກ້ອງໃຫ້ເດີໄປ. ລຸກໄປຫາເຮົາ ໄປ. ໄປໃສ່ ໃຫ້ໃສ່ແດ່ກະໄດ້ແດ່ ຫິວເຂົ້າແຮງ. ເບິ່ງສະພາບນີ້ ໂອ້ ມື້ວານນີ້ປະຕູ ເດນເອລອອນຕາຣິກ ເບິ່ງປະຕູນີ້ ມື້ວານນີ້ນ້ອງກະນອນແບບທີ່ບໍ່ໄດ້ລັອກປະຕູເລີຍ ເພາະວ່າລັອກໄດ້ກະເຂົ້າໄດ້ຫັ້ນນະ. ຈັກເຮັດແນວໃດໄດ້ ພໍດີນ້ອງເຂົ້າ ມື້ວານນີ້ຫາກະອາບນ້ຳແລ້ວ ແລ້ວກະເຂົ້າສະກຽມ ເຂົ້າບ່ອນນອນນັ້ນແຫຼະ ພໍດີໄປເຮັດແນວນີ້ເດ້ ມັນອອກໝົດເລີຍແນວນີ້ ປະຕູເພແລ້ວ. ເບິ່ງນີ້ ຂ້າງໃນກໍຈະເປັນແບບນີ້. ນອນມື້ຄືນນີ້ກະປະໄວ້ຈັ່ງຊີ້ແຫຼະ ເພາະວ່າມີຫຼານຊາຍສອງຄົນມານອນຢູ່ບ່ອນນອນຂອງອ້າຍວັນຊີ ນ້ອງກໍເລີຍແບບວ່າບໍ່ລັອກຫ້ອງກໍບໍ່ເປັນຫຍັງ. ໄອ້ແດນເອີຍ ລົງເຮືອນຄົວ. ຍັງບໍ່ທັນໄດ້ກິນເຂົ້າເຊົ້າ ຫາກະອາບນ້ຳແລ້ວ. ມື້ນີ້ພໍ່ແມ່ໄປເສຍຫຍ້າ ບ່ອນທີ່ຈະປູກໝາກຖົ່ວດິນ ກະແຈຫັ້ນນະ ບ່ອນທີ່ຈະປູກໝາກຖົ່ວດິນ. ນ້ອງກະບໍ່ໄດ້ໄປໃສ ມື້ນີ້ນ້ອງກະຄິດວ່າຊິພາເອື້ອຍໄປໂຮງໝໍ ພໍດີເອື້ອຍເພິ່ນກະເຈັບໜັກ ເອື້ອຍເພິ່ນວ່ານອນບໍ່ຫຼັບ ເອື້ອຍເພິ່ນກະບອກໃຫ້ນ້ອງພາໄປແຕ່ມື້ວານ ແຕ່ວ່າມື້ວານນ້ອງກະບໍ່ຄ່ອຍສະບາຍປານໃດ ມີແຕ່ວ່ານອນ ບໍ່ໄດ້ໄປໃສ. ປາດ ເອົາ ຫິວເຂົ້າເດ້ນີ້ ເດ້ນີ້ ໝາກໜຶ່ງ ຕົວເມືອງໄທ ໂອ້ ຈົ່ມວ່າຫິວເຂົ້ານະ. ໄປ ຈີ່ເປັນທີ່ຮຽບຮ້ອຍ ໄປ ອ້ວນ ອ້ວນ ມັນກໍຈະ ໄປເອົາຜັກໄອ້ຄູຢູ່ສວນ. ອ້າຍເຮງກໍຈັບກ້ອງເດີ ເອົາ ຢ່າຊິຫົວ ຈັກໜ້ອຍ FC ຊິຕື່ນ ສຽງຫົວຫັ້ນ ເບິ່ງດີໆ ກ້ອງຫັ້ນນາ. ຫິ້ວເຂົ້າໝົດຊອງ ຈົນບໍ່ມີແຮງຊິຫຼົກຜັກອີຄູນ. ຫຼານທີ່ຈັບກ້ອງເພິ່ນກໍວ່າຈົ່ມ ເພິ່ນກະຈົ່ມວ່າຫິວເຂົ້າແຮງແລ້ວ ຄືດົນແທ້ຖ່າຍຄລິບນີ້ ຈົ່ມຢູ່. ແຕ່ກໍອົດເອົາ ອົດນຳກັນຫັ້ນແຫຼະ ເພື່ອຊິໄດ້ຄລິບໜຶ່ງ. ອໍ ງາມອີ່ຫຼີ. ພໍແລ້ວ. ພໍແລ້ວບໍ່? ພໍແລ້ວ. ເຊ ຈົນເປັນລົມ ຄວາມຫິວແຮງເດ້. ໄປລ້າງຢູ່ເທິງເຮືອນ. ໂອ້ຍ ຈັບເອງກໍໄດ້. ເບິ່ງຢາຍນີ້ ໄອ້ຕູນເພິ່ນໂທມາ ເພິ່ນວ່າຊິເຂົ້າມານີ້ແຫຼະ. ເອົາ ຈັບ. ໄອ້ຕູນເພິ່ນໂທມາວ່າກິນເຂົ້າແລ້ວບໍ່? ຕອບວ່າຍັງ. ເພິ່ນວ່າຊິຊື້ເຂົ້າປຽກມາໃຫ້. ໄດ້ກິນເຂົ້າປຽກແລ້ວເດ້. ມື້ນີ້ນີ້ນ້ອງຕື່ນສວຍ ແລ້ວກະພໍ່ແມ່ກະບໍ່ຮູ້ວ່າໄດ້ຫຍັງກິນແດ່ ເພາະວ່ານ້ອງກໍບໍ່ຄ່ອຍສະບາຍປານໃດນະ. ອັນນີ້ໜ້າຈະເປັນຂອງກິນຂອງພວກປ້າເອົາມາໃຫ້. ຫັ້ນ ຖົງຂີ້ເຫຍື້ອຊື່ໆ ຜັກ ບໍ່ມີຫຍັງກິນ ຫິວເຂົ້າເດ້. ໄປ ເຮົາໄປເອົາຜັກອີຄູກໍໄດ້ ໄດ້ບໍ່? ໄປເອົາຜັກອີຄູ ແລ້ວກໍເຮົາຕຳແຈ່ວກິນ ບໍ່ມີແນວກິນເດ້. ເດີ ເອົາ ແລ້ວ ແລ້ວບໍ່? ເບິ່ງກ່ອນເດີ. ມາດັງໄຟຕໍ່. ຫິວເຂົ້າ ຍັງບໍ່ໄດ້ກິນເຂົ້າເຊົ້າ ອັນນີ້ກໍ 10 ໂມງນະ. ຕື່ນມາກໍອາບນ້ຳ ຄັນວ່າຕື່ນມາແລ້ວກໍບໍ່ອາບນ້ຳ ແບບຮູ້ສຶກມັນອ່ອນເພຍແຮງຫັ້ນນະ ນີ້ກໍແຄ່ນີ້ແຫຼະ. ດຶງຢູ່ ມານາທີ ຮະ? ຈັກນາທີ? ສອງ. ເປັນແນວນີ້. បងអាចស៊ីសួនណាអា ស៊ីសួនណាអា ກິນໝົດແລ້ວເດ້ມື້ວານນີ້ ພວກຫຼານກິນ. ແລ້ວກູກໍເອົາແຕ່ຕູ້ອອກມາ. ເຈົ້າເຫັນຫຍັງບໍ່? ຖ້ວຍແມ່ນ້ອງ. ບໍ່ຮູ້ຄືກັນ ແຕ່ວ່າມື້ວານນີ້ພວກຫຼານເຂົາມາກິນໝົດແລ້ວຊິຊວນ ກິນຢູ່ເຮືອນຜູ້ຈັບກອງຫັ້ນ ຫຼານທີ່ເຄີຍມານອນຢູ່ເຮືອນນັ້ນນະ. ປິດຄລິບ Tempat. យើងក៏ដេកនឹកແລ້ວ ជីលី ແລ້ວ ແລ້ວ. ດັງໄຟເປັນທີ່ຮຽບຮ້ອຍແລ້ວ. ເສຍດາຍຟືນ. ຈີ່ໝາກເຜັດ ໝາກເຜັດນີ້ກະຊື້ມື້ທີ່ໄປຊື້ຂອງກິນໃຫ້ເອື້ອຍມື້ນັ້ນ ດົນແລ້ວ ກິນປະຢັດ ພໍບໍ່ຊັ້ນນີ້? ພໍ ຈີ່ໝາກເຜັດກ່ອນ ແລ້ວກະຈະມາໄປເອົາຜັກກະພີ. ມື້ວານນີ້ກະເບິ່ງກ້ອງ ຖືກບໍ່? ມື້ວານນີ້ກະນ້ອງບໍ່ໄດ້ໄປໃສ ແລ້ວກະບໍ່ໄດ້ໄປຫາທາງອ້າຍຕູນເພິ່ນ ບໍ່ໄດ້ໄປຢາມແມ່ຂອງອ້າຍຕູນເພິ່ນ. ຢາກໄປຢູ່ ແຕ່ວ່ານ້ອງກະບໍ່ຄ່ອຍສະບາຍປານໃດອີ່ຫຼີມື້ວານນີ້ ແລ້ວກະບໍ່ໄດ້ຫຼິ້ນໂທລະສັບນຳ ບໍ່ໄດ້ຈັບໂທລະສັບນີ້ແຫຼະ. ອ້າຍຕູນເພິ່ນກະໄດ້ໂທຫາຢູ່ວ່າຢູ່ໃສນີ້ ຢູ່ເຮືອນບໍ່? ບໍ່ແມ່ນໂທ ແຊັດ ແຊັດແລ້ວກະໂທ ແຕ່ວ່ານ້ອງບໍ່ຕອບ. ຫາກະມາຕອບຕອນປະມານ 7 ໂມງແລ້ວແຫຼະ 7 ໂມງຕອນຄ່ຳ ຕອບວ່ານອນຢູ່ເຮືອນ ບໍ່ໄດ້ໄປໃສ. ເອົາຜັກໄອ້ພູກ່ອນບໍ່? ແລ້ວ ມາຈີ່ຜັກໄອ້ຄູຕໍ່. ຕອນໃດເນາະຊິສຸກນີ້? ຜິວແພ້. ຄວັນໄຟພີ່ນ້ອງ. ປາດຸກຄັກ. ຈີ່ຈົນສຸກແລ້ວກໍຊິຕຳ. ຢຸດກ່ອນບໍ່ ໄອ້ແດນ? ຮະ? ຈັກນາທີລະ? ສອງ. ຈີ່ກ້ອງຕິ. ສຸກແລ້ວບໍ່ຊັ້ນນະ? ກ້ອງ. ລະເມລະຄັນ ລະຄັນ ລະຄັນ ອາເມມາກະຈັງດອກປິດ ເຂົ້າໃຈ. ແລ້ວບໍ່? ແລ້ວ. ສຸກແລ້ວຕິສ່ຳນີ້? ສຸກແລ້ວ. ແນວນັ້ນຕິ. ໄປລ້າງ ໄປ. ເຮີ ແນວກິນທີ່ຈະ ໂອ້ຍ ແນວກິນທີ່ຈະເກືອໝູກະໝົດແລ້ວ ບໍ່ມີໝາກຫຸ່ງ. ຖ່າຍກູນະລາວດູລັງຖ່າຍ. ລ້າງໃຫ້ສະອາດ. ຫອມ ຫອມປຸ້ຍໆ. ແລ້ວ ໄປ. ຕົກດິບຕະລະຄະນະເມມາຢູຣ ມາຫັນ. ນີ້ແມ່ນໝາກເຜັດ. ມາຂັດຈັງຫວະທຳອະໄລ? ໃສ່ເກືອ ເກືອ ໃສ່ແປ້ງນົວ ແປ້ງນົວກໍໝົດແລ້ວ. ຖ່າຍດີລະບໍ່? ບໍ່ ຖ່າຍຂ້ອຍເລີຍ. ເບິ່ງກ້ອງດີໆເດີ ບໍ່ແມ່ນວ່າມີແຕ່ຢາກຫົວ. ບໍ່ແມ່ນຊິຖ່າຍຄຸກນາ. ບອກຫຼາຍເທື່ອແລ້ວຍັງບໍ່ຮູ້. ເຂົາຖ່າຍທັງທຸງຕັ້ງ ບໍ່ແມ່ນມີແຕ່ວ່າຖ່າຍຄຸກ. ຈັກນາທີລະ? ແປດ ແປດ. ພໍດີແບບຖ່າຍເປັນທຳມະຊາດເລີຍ ເພາະວ່າຫຼານເພິ່ນຈັບກ້ອງບໍ່ຄ່ອຍໄດ້ປານໃດຫັ້ນນະ. ຕອນມັນຫັດຈັບກ້ອງບໍ່ໄດ້. ເຫຼີ? ເປີດດີບໍ່? ແຊບ. ເຕີມເກືອ. ຫຶ? ເຕີມເກືອໜ້ອຍໜຶ່ງ. ເຕີມເກືອບໍ່? ມຶງຢາກຄືວ່າຍົກແນວນີ້ແຫຼະ. ພໍແລ້ວ. ຫິວເຂົ້າອີ່ຫຼີພີ່ນ້ອງເອີຍ ບໍ່ໄດ້ກິນເຂົ້າເຊົ້າ ແຕ່ວ່າບໍ່ມີຂອງກິນ ກໍເລີຍໄດ້ຈຳເປັນຕ້ອງໄດ້ກິນຕຳແຈ່ວນີ້ແຫຼະ. ກິນໝົດບໍ່? ຈະ ແຈ່ວ. ກິນ. ນີ້ເຂົ້າ ມາເດີ ກິນນຳກັນ. ນະ ຈັບກວ້າງ. ອັນນີ້ແມ່ນປາ. ປາຢາກຊຸ່ມ. ມາຕິກິນນຳກັນພີ່ນ້ອງ. ບໍ່ຖ່າຍດົນດອກ ຖ່າຍຄາວດຽວຊື່ໆ ຕອນກິນຫັ້ນນະ. ມີແຮງແຫຼະ ໄດ້ກິນຄຳໜຶ່ງກໍມີແຮງນະ. ມີແຮງ ເອີ ວິຊາ. ແຊບບໍ່? ຮະ? ແຊບບໍ່? ແຊບ. ແລ້ວກໍກິນຕໍ່ເດີ ຊິຈົບຄລິບລະ ຢ້ານເຈົ້າອາຍ ຄັນຖ່າຍຕໍ່ຫັ້ນ. ໂອເຄ ຊິໄດ້ຈົບຄລິບກ່ອນເດີພໍ່ແມ່ພີ່ນ້ອງ ແລ້ວກໍຊິໄດ້ກິນຕໍ່ ແຕ່ວ່າບໍ່ໄດ້ອັບເດດລະ. ເອົາ ກິນ ກິນ. ນ້ຳຢາ. ໂອເຄ ຊິໄດ້ຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງຖ່າຍຊີວິດປະຈຳວັນນີ້ລະ. ຄືຄລິບນີ້ກະມີແຕ່ວ່າຕຳແຈ່ວກິນເປັນເຂົ້າເຊົ້າ. ໂອເຄ ສຳລັບຄລິບນີ້ກໍຊິຈົບຄລິບມີພຽງເທົ່ານີ້. ກ່ອນອື່ນໝົດກໍຂໍຂອບອົກຂອບໃຈພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານທີ່ຕິດຕາມຮັບຊົມຄລິບນ້ອງແຕ່ຕົ້ນຈົນຮອດໃນປັດຈຸບັນໃນມື້ນີ້. ແລ້ວກໍຂໍໃຫ້ພໍ່ແມ່ ແລ້ວກໍ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີ. ສາທຸ. ສຳລັບຄລິບນີ້ກໍຊິຈົບຄລິບມີພຽງເທົ່ານີ້. ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ. ກິນຕໍ່. ໄປແລ້ວ.